ຝົນຕົກຢູ່. ແຕ່ແມ່ຕາ ມັນຊິແມ່ຕາໂຕເພື່ອນເດ້ ເພື່ອແມ່ຕາກະເຈິງກໍເບິ່ງປູນລົງເລີຍເພື່ອ. ອອກ ອອກ ອອກຫຍັງນີ້ກໍອອກເບິ່ງເຮົາເດີ. ນີ້ໄດ້ແຫຼະ. ເຮີ້ຍ. ເອີ ອອກໄດ້ແຫຼະ. ໄດ້ບໍ່? ເອີ. ໄດ້ ໄດ້ຢູ່. ພີ່ນ້ອງເອີຍເນາະ ຄືເຫັນທາງພໍ່ນ້ອງລ້ຽງເພິ່ນເຮັດອີ່ຫຍັງພີ່ນ້ອງ ເປາະ ເປາະ ເປາະຢູ່ພີ່ນ້ອງເອີຍ. ເມື່ອວານນີ້ກໍຖືວ່າທັງລ້າງທັງຖູເນາະ ປັບພື້ນຕາລ່າງເຮືອນ ແລ້ວກໍສ່ວນຂີ້ດິນເຂົ້າມາໃສ່ ພໍບັກໄກ່ເນາະ. ເອົາ ຫຼາຍຄູ່ຫຼາຍຄົນກໍຢາກໃຫ້ພໍ່ບັກໄກ່ເພິ່ນໄດ້ເພິ່ນມີຄືກັນພີ່ນ້ອງເອີຍເນາະ. ເອົາ ນີ້ກະຕິດຕາມຮັບຊົມກັນເດີເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ສະບາຍດີເດີພີ່ນ້ອງເນາະ ສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເນາະ. ມາເບິ່ງທາງນີ້ເນາະ ເຮັດຫຍັງມື້ນີ້? ໂອ້ ເຮັດໃສ່ຫ້ອງເຮືອນໄດ້ບໍ່? ໂດຍ. ອໍ ເຮັດໃຫຍ່ດີບາດນີ້. ເຮັດໃຫຍ່ເລີຍ. ຄັກແລ້ວເນາະ. ເຮັດຕຽງ ເຮັດຢູ່ຕາລ່າງໄດ້ບໍ່? ໂດຍ. ຮະ? ຢູ່ຕາລ່າງ. ແບບບໍ່ໄດ້ຍ້າຍອອກໄປເລີຍບໍ່? ຍ້າຍກໍໄດ້. ອໍ ເອີ ເບິ່ງພີ່ນ້ອງ ລາວກຳລັງເຮັດ. ເອີ ໃຫຍ່ຊິໄດ້ ມັນຈັ່ງຄັກ ໃສ່ຫ້ອງໜຶ່ງແລ້ວເນາະ. ໂດຍ. ຂີ້ຄ້ານເຮັດຫຼາຍ. ສອງ ສີ່. ຕຽງນັ່ງ ເອີຍ ເນາະ ຕຽງນັ່ງຕຽງນອນ. ຮຶບ ອັນແນວປູນີ້ນະ ຮະ? ສະບາຍເລີຍ ເຮັດສົມບູນເລີຍ ເນາະ. ເຮັດແບບ ເຮັດນ້ອຍ. ໄມ້ມັນເຫຼືອຢູ່ຫຼາຍຢູ່ເນາະ. ແປ້ນຈັກເຫຼືອຈັກແຜ່ນ? ແປ້ນນະ ຈັກແຜ່ນນະ ກໍຄົບຢູ່ ເລືອກຫາຢູ່ບ່ອນເຂົາເຮັດ ກໍໃສ່ອັນນັ້ນອີກ ເຂົາປະກໍໃສ່ຕົວນັ້ນ. ເອີ. ເຂົາໃສ່ຄານນີ້ເດ້. ຕ້ອງເກັບຕົວນັ້ນອີກ. ໄດ້ ໄດ້ຢູ່ ພໍດີເຮັດເຕັມຫ້ອງພໍດີ ມັນຈັ່ງນັ່ງໄດ້ຫຼາຍຄົນເນາະ. ໂດຍ. ນັ່ງສະບາຍເລີຍນີ້ ນັ່ງນອນຫຼິ້ນຢູ່ຕາລ່າງຄືກັນ. ກິນເຂົ້າ ກິນເຂົ້າສະບາຍ. ເຢັນຈ່ອຍໆ. ເຢັນ ເຫັນບໍ່? ເຮົານັ່ງ ເວລານັ່ງເຢັນ. ນັ່ງກໍເຢັນນີ້ພີ່ນ້ອງເອີຍເນາະ. ຄັກປານຫຍັງ. ມີແຕ່ຢາຍອັນນັ້ນຕົວນີ້ໃສ່ ໃສ່ຈັກເສັ້ນ? ປະມານ ຮະ? ນີ້ນະ ສີ່ຫ້າເສັ້ນ. ສີ່ຫຼືຫ້າ? ໜຶ່ງນີ້ ໃສ່ 50 ເສັ້ນ. ສອງ ສາມ ສີ່ ຫ້າເນາະ ຫ້າເສັ້ນ ຫ້າເສັ້ນພໍດີ ຕີໃສ່ຫ້າເສັ້ນ. ຫ້າເສັ້ນ. ຕ້ອງຕັດກ່ອນບາດເນາະ. ອັນນີ້ແລ້ວບໍ່ແລ້ວ ປັບດິນ. ຕະປູນ້ອຍບັດ. ຮະ? ຕະປູຫຍັງ? ນ້ອຍກໍ ຕະປູ 10 ນະ ເຫຼືອຫຼາຍເນາະ ຕະປູ 10 ນະ. ແມ່ນ ຕະປູ 10 ກັບຕະປູ 8. ຕະປູ 10 ມັນຫຼາຍ. ຕອກນີ້ຕະປູ 5 ກໍໄດ້. ຮະ? ຕອກແປ້ນມັນ ແປ້ນຕະປູ 4 ກໍໄດ້ ແປ້ນ. ແມ່ນ ແມ່ນ. ໂຕໃຫຍ່ໂພດມັນແຕກ. ແຕກ ແຕກ. ໂຕນີ້ໃສ່ປະມານຫ້າກຳນະ. ເພື່ອນບໍ່ມີບໍ່? ຕົງນີ້ ເຮົາເປີດໄປເບິ່ງ ໂຕນີ້ປະມານຫ້າກຳ ໂຕສີ່ປະມານຫ້າກຳນີ້ ກໍເຫຼືອອີກ ແຕ່ເຮົາເຜື່ອໄວ້. ໄດ້ແລ້ວເດ້ນີ້. ມີໃຫຍ່ມີສະບາຍ ມັນກໍແຂງແລ້ວວະເນາະ. ບໍ່ໄດ້ໃສ່ກະຢາແລ້ວ ນີ້ ອັນໜຶ່ງແຂງແລ້ວ. ນີ້ເບິ່ງ ແຂງແລ້ວ. ໂອ້ ໄດ້ແລ້ວ. ບາດນີ້ເຮົາກໍໃສ່ອັນນັ້ນອີກໃຫ້ມັນແຂງ. ເຮົາຍ້າຍໂຍ່ຍ້າຍໄດ້ບໍ່? ມັນຄືຕິດກັບພໍດີເສົາພໍດີ. ຮະ? ມັນອອກໄດ້ບໍ່? ໄດ້ບໍ່? ອອກໄດ້ບໍ່? ເຮົາງຽງເອົາກໍໄດ້. ງຽງໄດ້ບໍ່? ງຽງແບບເຮົາງຽງ ເອົາອອກແລ້ວເຮົາງຽງແບບສອງຄົນເດ້ ເຮົາງຽງແບບນີ້ເດ້ ຄືລອງຈັບເບິ່ງ ງຽງນີ້ ໄດ້ນີ້ ຍໍຂຶ້ນຊິບໍ່? ໄດ້ບໍ່? ອອກເຄິ່ງໜຶ່ງກ່ອນໄດ້ ເຮັດແລ້ວ ເຮັດຈ້ຳໂພດເນາະ ເຮັດແລ້ວມັນອອກບໍ່ໄດ້ບາດນີ້ ໄດ້ ເອົາໄດ້ ອອກເຄິ່ງໜຶ່ງໄດ້ ໄດ້ບໍ່? ໄດ້ ໄດ້ ຫຼາຍຄົນເດ້ ຫຼາຍຄົນບໍ່? ເອີ ສອງສາມຄົນ ເບິ່ງມັນຄືລົງບໍ່ໄດ້ບາດນີ້ ເອົານັ້ນຂຶ້ນກ່ອນ ຈັບໃສ່ ເອົາໃສ່ໄປ ໃສ່ໂຕເສົາເລີຍຈັບ ເຮັດກໍເຮັດພໍດີ ຈົນວ່າຊິອອກບໍ່ໄດ້ ເດ້ ພໍດີ ພໍດີ ພໍດີດີເວາະ ພໍດີຈົນແບບວ່າຍໍອອກບໍ່ໄດ້ເລີຍເວາະ ໂອ້ ເປັນພໍດີຫ້ອງໜຶ່ງພໍດີເວາະ ກໍໄດ້ຢູ່ ພໍດີຄັກລະ ເຮົາເຮັດເຕັມຫ້ອງເລີຍ ໄດ້ບໍ່? ຍາວນະ ບໍ່ຍ້າຍກໍໄດ້ເນາະ ບໍ່ຍ້າຍ ເປັນການເທ່ໆນີ້ເຮົາກໍອອກເນາະ ອອກໄດ້ແລ້ວ ມືຄືອອກບໍ່ໄດ້ເລີຍ ເອີຍ ສະບາຍດີ ເອົາໄປ ເອົາ ມັນຄືດັບ ໄຫ ເລືອດຍິງຕະປູ ຊີ້ກັບຕະປູຫາບເລີຍ ຕາມ ຍິງດົງ ກິນດົງແກະ ອັນເອາະນະ ເທີມາຍິງເທີໄປ ຈຸແຍະນະໄປນະເຈົ້າ ອົງຊິ ອົງມຸງກະໂລເຄິ່ງ ໄຫ ຕະປູສີ່ມັນບໍ່ມີ ສັ່ງໝົດແລ້ວມື້ນັ້ນນະ ຕອກນີ້ຕະປູຫ້າກໍໄດ້ ຕອກເປັນ ປູແປດກໍໄດ້ເນາະ ແປດມີບໍ່? ເບິດລະ ປູ 10 ເພິ່ນຈະດີເບິດແລ້ວ ແຕ່ຕະປູ ເພິ່ນຈະດີ ເພິ່ນຈະດີກໍໝົດແລ້ວ ເບິ່ງ ເບິດແລ້ວ ຕະປູເກົ່າ ຕະປູ ມັນໂຄດມັນນະ ຕະປູແປດກໍໄດ້ ແປດ ແລ້ວຕອກຂ້າມຕະປູ ແລ້ວຕອກຕະປູສີ່ ນີ້ມີແຕ່ແທກ ຕັດຕົວນີ້ໄວ້ກ່ອນ ແລ້ວກ່ອນພັກເຊົາ ໂອ້ ຈົນອອກບໍ່ໄດ້ນະ ອອກບໍ່ໄດ້ ຄຳເຮົາເອົາຕົວນີ້ໃສ່ແລ້ວຍັງອອກບໍ່ໄດ້ ມີແຕ່ຢູ່ນີ້ເລີຍ ອັນນີ້ນະ ອ້າວ ນະ ໜ້າຕາຕົວອອກ ອັນນີ້ຄືເຄື່ອນຍ້າຍບໍ່ໄດ້ເລີຍ ຕົວນີ້ນະ ຂ້ອຍເວົ້າແລ້ວວ່າເຮັດນ້ອຍໆ ນ້ອຍໆ ມັນບໍ່ໄດ້ ໂອ້ ໃຫຍ່ກໍໄດ້ຢູ່ ແຕ່ວ່າເຮົາຊິອັນຍ້າຍໄປບ່ອນ ເຂົາຊິເທນີ້ຍາກເນາະ ອອກຫຼາຍຄົນອອກໄດ້ ບໍ່ໄດ້ຕິເນາະ ມັນສູງ ບໍ່ໄດ້ກໍຍົກອີກ ຍົກໄປໃສ່ ເອົາເຊືອກອີກ ມັດຕົວນີ້ ມັດຕົວນີ້ກໍຍົກ ອ້າວ ບໍ່ ໃຫ້ຢູ່ເທິງອີກ ຢ້ານ ເອີ ເດ້ ເພິ່ນຍັງຊິເທພື້ນຢູ່ເດ້ເນາະ ເທພື້ນນີ້ ເຮົາກໍເອົາເຊືອກຈັບໃສ່ນີ້ ຈັບໃສ່ນີ້ ບໍ່ ຂ້ອຍວ່ານະ ໂອ້ ມັນໜັກເດ້ ນະບ່າວ ຂ້ອຍວ່ານະ ນະບ່າວ ຂ້ອຍວ່ານະ ເຮັດໝ່ອງນີ້ ຂ້ອຍວ່າ ເຮັດໝ່ອງນັ້ນເນາະ ບໍ່ໄດ້ເດ້ ຕ້ອງ ມັນ ເພື່ອເທພື້ນມັນຕ້ອງເອົາອອກເດ້ ບໍ່ ເຮົາອອກຢູ່ນີ້ໄດ້ບໍ່? ເອົາອອກເບິ່ງ ອອກໄດ້ດອກ ເບິ່ງ ເບິ່ງ ເຮົາອອກໄດ້ເບິ່ງ ມັນຕອກຢູ່ ແຕ່ໄມ່ຕະ ມັນຊິຈະໄມ່ຕະເຕົ້າເພື່ອນເດ້ ເພື່ອໄມ່ຕະກະເຈິງກໍເບິ່ງປູນດອກເລີຍເພື່ອ ອອກຫຍັງນີ້ກໍອອກເບິ່ງເຮົາເດີ ນີ້ໄດ້ແຫຼະ ເຮີ້ຍ ເອີ ອອກໄດ້ແຫຼະ ໄດ້ບໍ່? ເອີ ໄດ້ ໄດ້ຢູ່ ໄດ້ ໄດ້ ຊິເປັນຫຍັງບໍ່ໄດ້ ໄດ້ເນາະ ໄດ້ ອອກເບິ່ງ ເອົາເບິ່ງ ບໍ່ ນ້ອງຢູ່ກາງ ມາ ໄດ້ເອີຍ ເວົ້າ ຫັ້ນ ບໍ່ ນະບ່າວ ນີ້ເຮົາເຮັດໝ່ອງນີ້ກໍໄດ້ ນັ່ງນະ ນີ້ໝ່ອງນີ້ນະ ເນາະ ນະບ່າວ ນະບ່າວເວົ້າ ແລ້ວເຮົາເຮັດອັນນັ້ນຕູບໆ ເຫັນບໍ່? ເຮັດຕູບໆ ເພື່ອ ເອີ ເຮັດຕູບແບບເຂົານັ່ງເລີຍນະ ໂຕເສົານີ້ ຢ່ານີ້ແບບວ່າບໍ່ມີໃຜຈັບຜູ້ດຽວແຫຼະ ມັນລົມ ຕະຫຼົບລົມໄປລົມມາ ແທກບໍ່ໄດ້ ເພື່ອ ໄມ່ຕາຕາພວນເລີຍ ບໍ່ ຕອນນີ້ມັນຍັງອອກງ່າຍຢູ່ ບັດອັນວ່າອັນເຮົາໃສ່ເບິດບໍ່ໄດ້ ຢ່າມັນ ໄມ່ຕາເສົາປະ ຄາສ່ວນໄມ້ສ່ວນຫຍັງ ອໍ ຕາເສົານີ້ ຕາເສົາເທື່ອແຄ່ເອົາຈຸກູໜຶ່ງໄວ້ຈ້າ ເຮັດຢູ່ນອກກ່ອນກໍໄດ້ ບໍ່ແລ້ວເຮົາຈັ່ງ ບໍ່ແລ້ວເຮົາຈັ່ງຫາມເຂົ້າໄປເນາະ ໄມ່ໄປເກະເບີນາຍມືຕະນາຍຕະຂີ້ໄປ ເພາະວ່າໄດ້ຍິນທາງອາຈານລາວຄືວ່າຊິເທພື້ນຢູ່ບໍ່? ກໍບໍ່ຮູ້ຄືກັນ ລາວເທບໍ່? ຮະ? ເທບໍ່? ໜ້າຈະເທແລ້ວມັ້ງເນາະ ແມ່ນ ໜ້າຈະເທຢູ່ ໄດ້ຍິນອາຈານລາວວ່າຢູ່ເນາະ ປ້ານະບ່າວ ເພາະວ່າ ຄ່າເທພື້ນຕ້ອງວ່າ 8 ລ້ານ ຮະ? ວ່າຄ່າເທພື້ນຕ້ອງວ່າ 8 ລ້ານ ເຮືອນເຈດີນະ 8 ລ້ານ ແຕ່ ແຕ່ເຮືອນເຈົ້ານະບໍ່ຮອດ. ບໍ່ຮອດຕິ? ບໍ່ຮອດ. ເອົາສ້າງໃໝ່ຫຼືສ້າງເກົ່າ? ສ້າງໃໝ່ແຫຼະ ເພາະວ່າທາງອາຈານລາວໄດ້ຖາມແລ້ວ ຖາມຊ່າງແຫຼ່ເດ້. ຊ່າງແຫຼ່ນີ້? ເທົ່າໃດ? ຄືໄດ້ຍິນວ່າ 4 ລ້ານ. ກໍພໍຢູ່ເນາະ. ເຮົາຖາມໄວ້ວ່າ 4 ລ້ານ ມັນກໍພໍດີ ເອົາ 4 ລ້ານເນາະ ມັນຊິມີຫ້ອງລະລ້ານ. ອັນນັ້ນ 8 ລ້ານເກີນ. ສີ່ຫ້ອງເນາະ. ເກີນ ເປັນຫ້ອງນອນ. ເທພື້ນມັນກໍຊ່ຳນີ້ແຫຼະ ລາຄາຊ່ຳນີ້ ເພາະວ່າເທບໍ່ໄດ້ເຫິງນະ ເທພື້ນ ເພິ່ນມາໃຊ້ອັນນະ ເຄື່ອງປັ່ນ ໂດດໆໆໆ ຄາວດຽວນີ້ກໍແລ້ວລະ ເພາະມັນມີເຄື່ອງປັ່ນ. ອັນນີ້ເຂົາປະສົມເນາະ. ແຕ່ວ່າລົດອັນນະ ຄຳວ່າມັນມາຖອກອັນນັ້ນ ມັນຊິຖອກໃສເນາະ ຂຶ້ນໄດ້ບໍ່? ໜ້າຈະມີຢູ່ດອກ ໜ້າຈະມີເທຢູ່ ໄດ້ຍິນອາຈານລາວລາວວ່າຢູ່ເນາະ. ໂດຍ. ໄດ້ຍິນຄ່າວໆນະ ໄດ້ຍິນແລ້ວຖາມຄ່າຊ່າງຢູ່ ເພາະວ່າຊ່າງເພິ່ນເອົາຖືກຢູ່. ເອົາ ເຮັດຕຽງນັ່ງພີ່ນ້ອງເອີຍເນາະ ນັ່ງຫຼິ້ນ ນັ່ງຢູ່ນີ້ແຫຼະເນາະ ຢູ່ຂ້າງໃນ ຂ້າງນອກນີ້ມັນແດດ ພໍດີຢູ່ຫ້ອງນີ້ນະ ແຕ່ວ່າມັນວິດແດດໄດ້ກໍສະບາຍ. ຮະ? ໄປເຝົ້າໂຮງງານບໍ່? ໂອເຄ ໂອເຄ ໂດຍ ມີໃຜຢູ່ໂຮງງານ ປ່ຽນກັນເນາະ ກັບນ້ອງຊາຍ ຖ້າວ່າມາກິນເຂົ້າກໍແມ່ນຜູ້ນີ້ໄປ ແຕ່ວ່າຕ້ອງມີຜູ້ໃດຜູ້ໜຶ່ງຢູ່ນະ ບໍ່ມີໃຜຢູ່ເລີຍບໍ່ໄດ້. ຄັນຂ້ອຍໄປຢູ່ນະ ລາວນະເຮັດ. ຫຶ? ວ່າຄັນຂ້ອຍໄປຢູ່ນະ ບໍ່ມີໃຜເຮັດຊ່ອຍລາວ. ເພາະວ່າເພິ່ນຈ້າງໃຫ້ເຝົ້າເດ້ ເຮົາກໍຕ້ອງເຝົ້າເນາະ. ອັນນີ້ລາວປັບແລ້ວບໍ່ໄດ້ນະ ຄັກແລ້ວນີ້ ເພາະວ່າພື້ນທີ່ຫຍັງແລ້ວກໍເກັບເບິດແລ້ວເນາະ ໄມ້ຕອກຂອກຕາ ຖືວ່າແລ້ວເບິດແລ້ວນີ້ ງາມເບິດແລ້ວ. ເທິງໆ ເຈົ້າກວດອີກແລ້ວບໍ່ລະ? ກວດແລ້ວ. ແປນຄັ້ງໃດ? ປັດໝົດແລ້ວ ປັດເມື່ອກີ້ນີ້. ຖູໃໝ່ບໍ່? ໂດຍ. ກ້ຽງກັບຄືເກົ່າ ຕົວວານນີ້ເຫຼືອວະ? ກໍກ້ຽງຢູ່ ແຕ່ມັນກໍບໍ່ຮູ້ກ້ຽງສ່ຳໃດ. ມາລາວເຢັນ. ໂອ້ຍ ມັນນອນເຢັນຫຍັງຢູ່ນີ້. ຮຶບ ເອີຍ ມັນກໍກ້ຽງຢູ່ໄດ໋ລະບາ. ມັນກ້ຽງຢູ່ບໍ່? ວານນີ້ມັນປຽກເດ້. ມັນບໍ່ກ້ຽງ ເຮົາປັດອີກ. ວານນີ້ມັນປຽກເນາະ. ຂີ້ຝຸ່ນ ອັນນັ້ນເຮົາກໍປັດອອກອີກນີ້. ເຮືອນເຈົ້າອ້ອມແບບນີ້ ເຮືອນນ້ອງປັອບ ເພິ່ນວ່າເພິ່ນຊິອ້ອມເບິດນີ້ຕ້ອງ ເພາະວ່າເຮືອນລາວມີອັນນັ້ນ ຫຶ? ຫຼາຍຄົນເດ້. ລາວຕ້ອງປະຕູເຂົ້ານີ້. ຮະ? ລາວບໍ່ໄດ້ເຮັດແບບນີ້ເນາະ. ອ້ອມເບິດເດ້ ອ້ອມເບິດນີ້ຕ້ອງປະຕູເຂົ້ານີ້ ບັນໄດຂຶ້ນມານີ້. ວ່າຂຶ້ນເຮືອນຂ້ອຍນະ ອ້ອມໝົດນະ ມັນຊິພໍບໍ່ ໄມ້ແຜ່ນສະຫຼານະ? ບໍ່ພໍແລ້ວ ມັນກໍຕ້ອງສັ່ງ ອ້ອມເບິດບໍ່ຄືເຮືອນເຈົ້ານະ. ບໍ່ງາມ ເພາະວ່າເຮືອນຢູ່ສູງ ມັນອາໄສນັ່ງເບິ່ງຊີ້ຢູ່ແລ້ວນີ້ ບໍ່ງາມ. ຢູ່ແບບນີ້ນະງາມ ແຕ່ເຮືອນນ້ອງປັອບມັນຊິຕັ້ງປະກົບຢູ່ຫັ້ນ ໂຕະຕັ້ງ ຕາມຄຶດໄດ໋. ໂດຍ. ເນາະ ຢູ່ຫັ້ນ. ນະບ່າວ ຕັ້ງແບບສີດຳຫັ້ນເດ ແບບເຂົານັ່ງຫຼິ້ນຫັ້ນນະ. ຕັ້ງໃສ? ຕັ້ງແບບຢາງໆ ສີດຳຫັ້ນບໍ່ ຫຼືວ່າ? ຮະ? ນີ້ມັນເປັນຕັ້ງ ອັນນີ້ສີດຳເຂົານັ່ງຫັ້ນເດ. ຕັ້ງສີດຳ ຕັ້ງແບບໃດສີດຳ? ມັນເປັນເຂົາພັບແບບນີ້ໄດ້ລະ. ອັນວ່າອັນເປັນອັນວ່າຜ້າ ເປັນຜ້າຫັ້ນບໍ່? ແມ່ນ. ເທົ່າໃດເຂົາຊື້ນະບະ? ຈັກ ວ່າບໍ່ຮູ້ ປະມານລ້ານນີ້ມັ້ງ 5-6 ແສນນີ້ມັ້ງ. ອັນວ່າອັນເຂົານັ່ງ ເຂົາພັບ. ອັນພັບໄດ້ຫັ້ນເດ້. ມັນມີໂຕະກັບພັບໄດ້ຄືກັນນະ. ໂດຍ. ປະມານລ້ານໜຶ່ງ. ກໍງາມເດ້ ນັ່ງມັນເນາະ. ໂດຍ ຢາກໄດ້ຢູ່ ນັ່ງຢູ່ເຮືອນນະ ປະມານ ມັນກໍມີຢູ່ 5-6 ແສນນີ້ແຫຼະ ກໍມີຄືກັນເນາະ. ໂອ້ ມື້ນີ້ລົມເນາະ ລົມຄັກກະດີພີ່ນ້ອງ ມື້ນີ້ເຢັນຫ້ວຍໆເນາະ ຄັກໆໆ ບັນຍາກາດ. ພໍ່ນ້ອງດຽງເຮັດຕຽງມື້ນີ້ເນາະ ໄມ້ກະນີ້ແຫຼະ ໄມ້ມັນເຫຼືອແດ່ເນາະ ເຫຼືອເປັນເສດເປັນຫຍັງ ແປ້ນມັນກະເຫຼືອສີ່ຫ້າແຜ່ນ ຈັກແຜ່ນເນາະ ດີອັນນ່າ ເຮັດຕຽງກໍພໍດີເລີຍເນາະ ຕຽງພໍດີຫ້ອງໜຶ່ງ ຄັກໃຫຍ່ ຫ້ອງເຮືອນໜຶ່ງພໍດີ ສ່ວນຫຼາຍເຮົາຊິຢູ່ຕາລ່າງດອກ ບໍ່ຄ່ອຍຢູ່ດອກເທິງເນາະ. ໂດຍ. ຄັນໝູ່ຄູ່ມາຫຼິ້ນນຳ ຢູ່ເທິງນັ້ນກໍຢູ່ແຕ່ແຖວນີ້ແຫຼະ. ຄັນໝູ່ຄູ່ມາຫຼິ້ນນຳກັນ ສ່ວນຫຼາຍກະຢູ່ແຕ່ຕາລ່າງເນາະ ເພາະວ່າຕາລ່າງນີ້ມັນເຢັນເດ້ ແຕ່ວ່າອັນນີ້ກໍເຢັນຢູ່ນີ້ ລົມພັດຈ້ອຍໆ. ຍາມໜາວເຮືອນຂ້ອຍຄືຊິໜາວຈົນສັ່ນເລີຍເນາະ. ໂອ້ ລົມ ເຢັນ ເຢັນຄັກປານຫຍັງເດ້ຍາມໜາວນີ້. ແຕ່ວ່າເຮົາຕ້ອງເບິ່ງຊ່ວງໜ້າຮ້ອນວ່າຊິຮ້ອນສ່ຳໃດເນາະ. ມັນລົມເຢັນກໍຈິງ ລົມກໍມີ ແຕ່ວ່າມັນຊິລົມຮ້ອນເດ້ ມັນລົມບໍ່ເຢັນນະ ລົມຮ້ອນ ອາກາດມັນຮ້ອນເດ້. ເບິ່ງ ຍົກມັນກ່ອນມັນ ໂອ້ ແໜ້ນຄັກອີ່ຫຼີບາດນີ້. ໂອ້ຍ ຮອດບໍ່ຕີງ. ໂອ້ ເປົ່າສຸໄນໜ້າຈະດີເນາະ. ຄັກໆໆ. ເຢາະເອົາປານໃດຢູ່ ເຢາະເອົາປານໃດຢູ່. ເພາະວ່າເສົາມັນກໍໃຫຍ່ ໄດ້ຍຶດອັນວ່າຝັງຕີນມັນອີກເດ້ເນາະ. ໂຍກຮອດບໍ່ຕີງ ລົມຮອດບໍ່ຕີງເລີຍເດ້. ຄັກໆໆ ເຮືອນນ້ອງລ້ຽງແໜ້ນໜາ. ໂອ້ ມົດ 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 ມົດຕຶກຂະໜົມ ມົດມື້ວານນີ້. ອໍ ລູກ ປັດໄໝ? ອັນນັ້ນຈະດີກິນຂະໜົມມື້ວານນີ້ນະ. ເອີຍ ໄມ້ກວາດປັດລົງ ນີ້ ມົດນີ້ ມົດງາມເນາະ. ກັດເຈັບໄດ໋ມົດນີ້ນະ. ຄັນຄືນ. ແຫມ ໝູ່ຄູ່ມາຫຼິ້ນນຳກັນ ນັ່ງຫຼິ້ນນຳກັນນີ້. ມື້ໃດຂຶ້ນເຮືອນສາວປັອບ ເຮົາຊິໄປຊ່ອຍອັນນັ້ນ ລ້າງຖ້ວຍ ລ້າງບ່ວງ ລ້າງຈານ. ອໍ ບອກລາວແລ້ວເນາະ ມື້ວານນີ້ເນາະ. ໂດຍ. ບອກນ້ອງປັອບແລ້ວມື້ວານນີ້ ພີ່ນ້ອງເອີຍ. ລາວກະກຳລັງເລີ່ມຄືກັນເນາະ ເລີ່ມ ໂອ້ ມືດລະມຸມເນາະ ຍ້ອນແສງ. ທາງນີ້ດູ ໂອ້ ມຸມນີ້ກໍມືດເນາະ. ແລ້ວເອົາມຸມໃດ? ມຸມນີ້. ມຸມນີ້ມັນແຈ້ງນີ້ ແຕ່ວ່າເຮົາບໍ່ມີບ່ອນນັ່ງເນາະ. ໂດຍ. ມຸມ ນີ້ ເຮັດໝ່ອງນັ່ງມັນນີ້ ແຈ້ງ ນັ່ງມັນນີ້ ເພາະວ່າມັນຍ້ອນແສງເດ້ເນາະ. ໂອ້ ນັ່ງນີ້. ໂອ້ ເອົາ ແຈ້ງຢູ່ບໍ່ນີ້ເນາະ? ໂດຍ. ມົດກັດເດ້ ເຫັນບໍ່? ໂອ້ ມົດງາມ ມັນມາຕຶກຂະໜົມ. ໂອ້ ເຂົາກິນຂະໜົມເນາະ. ຕຶກຂະໜົມເດ້ເນາະ. ລົມເນາະ. ທັງຄືບໍ່ເຫັນພໍ່ຕູ້ກັບແມ່ຕູ້ມື້ນີ້ ລາວໄປໃສ? ແມ່ຕູ້ມັນໄປເສຍຫຍ້າມັນ. ແລ້ວພໍ່ຕູ້ນະຢູ່ເຮືອນ. ເນາະ ພໍແນມໄປຄືບໍ່ເຫັນລາວຢູ່ຕາລ່າງຊີ້ເນາະ. ປົກກະຕິເຫັນລາວນັ່ງຢູ່ຕາລ່າງ. ມື້ອື່ນຊິໄປເສຍຫຍ້າເຂົ້າ. ຫຍ້າເຂົ້າອັນນັ້ນບໍ່? ໂດຍ. ຍາວເຕີບບໍ່? ກະຍາວຢູ່ ຍັງບໍ່ໄດ້ໄປເບິ່ງດົນແລ້ວ ບໍ່ໄດ້ໄປເບິ່ງ. ບໍ່ໄດ້ໄປຈັກເທື່ອແລ້ວ ຕັ້ງແຕ່ກີ້ ຕັ້ງແຕ່ອັນນັ້ນ ຕັ້ງແຕ່ເຮົາໄປຫາໜໍ່ໄມ້ກັບລຸງໜວດນະ ບໍ່ທັນໄປນະ. ມັນເກີດໜ້ອຍດຽວ. ໂດຍ. ເອົາ ຊັ້ນເນາະ ມີແຕ່ວ່າລໍພໍ່ເພິ່ນມາເຮັດຕຽງ ພີ່ນ້ອງເອີຍ ເອົາອອກໄປນອກ ລອງອອກເບິ່ງ ເພາະວ່າເພື່ອເພິ່ນເທພື້ນ ຢ້ານມັນເອົາອອກບໍ່ໄດ້ເນາະ. ພໍດີເຮັດເປັນເຕັມຫ້ອງພໍດີເດ້ ແບບຫ້ອງໜຶ່ງພໍດີເລີຍເນາະ. ເຮັດເຕັມຫ້ອງເລີຍ. ໄປຊັ້ນເນາະ ພີ່ນ້ອງ ຢູ່ດີມີແຮງເນາະ ຈະພົບເຈີກັນໃໝ່. ໄປລຽງ ສະບາຍດີຫຼາຍ ສະບາຍດີເນາະ. ມີແຕ່ວ່າທຳຄວາມສະອາດຮຽບຮ້ອຍແລ້ວ ພີ່ນ້ອງເອີຍເນາະ ສຳເລັດເສັດສິ້ນ ບາດນີ້ບໍ່ມີຫຍັງແລ້ວ. ໄປແລ້ວເດີພີ່ນ້ອງເນາະ ໄປກັບບັນຍາກາດສວຍໆງາມໆເນາະ. ໂອ້ ລົດແລ່ນຕາມຖະໜົນຫົນທາງໄປແລ້ວພີ່ນ້ອງເນາະ ສະບາຍດີ.